ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງປ້ອງປາຍເບິດກັນໃນສູ່ຄູ່ສູ່ຄົນ ບໍ່ວ່າຊິເປັນທາງຝັ່ງໄທຝັ່ງລາວ ຫຼື ຈາກຕ່າງປະເທດ. ຕ້ອງຂໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວກ້າສູ້ຊີວິດ ພໍ່ແມ່ພີ່ນ້ອງເອີຍເນາະ. ໂດຍໃນສຳລັບມື້ນີ້ກໍມາພົບມາພໍ້ກັບບ່າວກ້າຕອນໃນເວລາເຊົ້າໆ ພໍ່ແມ່ພີ່ນ້ອງ. ກະທາງວ່າກະຊິພາພີ່ພານ້ອງມາເບິ່ງມາຊົມກັນ ມາຜູກຂໍ້ຕໍ່ແຂນຂຶ້ນເຮືອນໃໝ່ ໃສ່ຫຼັງຄາງາມສຳລັບເຮືອນບ່າວກ້າ ພໍ່ແມ່ພີ່ນ້ອງເນາະ. ໃນສຳລັບມື້ນີ້ກະພີ່ນ້ອງເນາະ ກະຕອນນີ້ເພິ່ນກຳລັງແຫ່ກັນຢູ່ວຶ່ນໆ ຕອນນີ້ກະພໍ່ແມ່ພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງຄົງຊິເວົ້າຫຼາຍ ຢ່າກັນຫ່າງ ໄປເບິ່ງໄປຊົມກັນເລີຍພີ່ນ້ອງ ໄປກັນເລີຍ. ສະບາຍດີເດີພີ່ນ້ອງ ຕອນນີ້ກໍກຳລັງແຫ່ຢູ່ພີ່ນ້ອງເອີຍ ຂຶ້ນເຮືອນໃໝ່ບ່າວກ້ານີ້ແຫຼະ. ສະບາຍດີພີ່ນ້ອງ ຕອນນີ້ກໍແຫ່ກັນຢູ່. ສະບາຍດີພີ່ນ້ອງ ຂຶ້ນເຮືອນບ່າວກ້າມື້ນີ້ນະ. ກຳລັງແຫ່ຕອນເຊົ້າພີ່ນ້ອງເອີຍ. ເພິ່ນກຳລັງແຫ່ມາພຸ້ນເນາະ. ສາວລື່ນກໍເປັນມືກ້ອງໃຫ້ບ່າວກ້າໄປແຫ່. ໄຫຼ ກອງໄຫຼມາ ອັນຈະເພາະ ໂອ້ ເນາະ ພີ່ນ້ອງມາແຕ່ທາງໃດເດ້ ຫຼວງຫຼາຍພາຍມາ ຂ້າມກະດອນກ້ອນກະຕາ ມາແຕ່ທາງໃດ. ມາແຕ່ໄກແລ້ວ. ຕອນນີ້ກໍເພິ່ນຄົບສາມຮອບແລ້ວເນາະພີ່ນ້ອງ. ທອງໄດ້ຍິນເພິ່ນວ່າ ລູກຫຼານຍາດຕິພີ່ນ້ອງ ປຸກເຮືອນໃໝ່ໃສ່ຫຍ້າງາມ ແລະຊິມາແວ່ ມາພັກມາເຊົາ ມາຄ້ຳມາຄູນໃຫ້ລູກໃຫ້ຫຼານ. ໂອ້ ມາຄ້ຳມາຄູນເນາະ. ແມ່ນ. ໄດ້ຫຍັງມານຳນີ້ເນາະ? ໄດ້ເບິດໄດ໋ ແນວຄ້ຳແນວຄູນ ເຄື່ອງຄ້ຳຂອງຄູນ ຂອງຂ້າມາໃຊ້ ໄດ້ມາເບິດ. ຄົບເນາະ. ຄົບ ຄົບ ຄົບ. ຊິມາຢູ່ ມາຄ້ຳມາຄູນໃຫ້ລູກຫຼານຢູ່ດີມີແຮງ ໃຫ້ລູກຫຼານຢູ່ສູງເຢັນໆ ບໍ່ຈົກບໍ່ລົງເນາະ. ແມ່ນ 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 ແມ່ນ. ໂອ້ຍ ຄັນຊັ້ນກະເຊີນແຫຼະ. ນີ້ແຫຼະ ອັນເຮືອນຈົບເຮືອນງາມນະ ເຮືອນຄ້ຳເຮືອນຄູນນະ ເຊີນພໍ່ພາມມາຄ້ຳຄູນເປັນລູກເປັນຫຼານ. ເອົາ ເຊີນ ເຊີນ ພ້ອມກັນຂຶ້ນເດີ. ພໍຂຶ້ນພີ້. ມີແຮງ ຄ້ຳຄ້ຳຄູນ ຄູນລູກຄູນຫຼານແຫຼະ. ໃຫ້ທອງຄຳແລ່ນມາໃຫ້ ລຽກບາດສາມ ສາມ ຄຳມີຄຳໄດ້ໃຫ້ໄດ້ເຂົ້າມາໂຮມ ລຽກບາດສີ່ ລຽກບາດສີ່ ຂໍພະອິນພະຍາພົມໃຫ້ລົງມາປົກປ້ອງ ພີ່ນ້ອງໃຫ້ສຸກເຢັນ ບໍ່ໄດ້ເປັນຫາຍມາໃກ້ ຄົນທຸກຄົນໄຮ້ໃຫ້ໄດ້ຊົມສົມພານ ບຸນລະມານບໍ່ໃຫ້ມາບັງບຽດ ຫາຄົນຄຶດຄົນຄຽດໃສ່ເຈົ້າແມ່ນບໍ່ມີ. ບາດທີ 10 ໃຫ້ໄດ້ເປັນເສດຖີ ມີເງິນຫຼາຍຮ້ອຍລ້ານ ຫຼາຍພັນລ້ານ. ສາທຸ ໃຫ້ກວ້າງໃຫ້ກວ້າງ. ສາທຸ ດີ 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 ສາທຸ. ອັນນີ້ກໍ ໂອ້ຍ ເປັນໝູ່ເປັນຄູ່ກັນຢູ່ເດ້. ເປັນໝູ່ເປັນຄູ່ ຂຶ້ນ ຂຶ້ນ. ແລ້ວເອົາໄປໄວ້ລູກ. ຂຶ້ນ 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 ຄົນງາມນີ້ຂຶ້ນ. ເຂົ້າປຸ້ນຢູ່ໃນແຈງ ເຂົ້າປຸ້ນນະຢູ່ແຈງເຮືອນ ຍັງບໍ່ຫິ້ວລົງມາ ໂອ້ຍ ເປັນເມື່ອຍ ແລ້ວກໍໄດ້ຫິ້ວລົງມາ. ໄປລະ ຂຶ້ນລະ. ຕອນນີ້ກໍຫາກະແຫ່ກໍຂຶ້ນມາເຮືອນແລ້ວ ບາດນີ້ກໍພີ່ນ້ອງເນາະ ບາດນີ້ກໍໄດ້ ບາດນີ້ໄດ້ຂຶ້ນເຮືອນໃໝ່ໃສ່ຫຼັງຄາງາມສຳລັບເຮືອນທາງບ່າວເກົ້າແລ້ວ ບາດນີ້ກໍພີ່ນ້ອງເນາະ ມື້ນີ້ກໍເປັນມື້ທີ່ຂຶ້ນເຮືອນຂຶ້ນຊານເຮືອນບ່າວເກົ້າ ພໍ່ແມ່ພີ່ນ້ອງ ບາດນີ້ກໍໄດ້ເນາະ ທາງສາວບົວເພິ່ນກໍໄດ້ມາຮ່ວມຂຶ້ນເຮືອນນຳກັນ ພໍ່ແມ່ພີ່ນ້ອງເອີຍ. ສະບາຍດີສາວບົວ. ໂດຍ ສາວບົວຄົນງາມເພິ່ນກໍມານຳຄືກັນໄດ໋ພີ່ນ້ອງເອີຍ. ຕອນນີ້ກໍທາງ ອັນໃດຜູ້ໃດ ບໍ່ໄດ້ແລ້ວ ແມ່ນ ຖາມໄດ້ໃນໂທ ເຮົາກໍບໍ່ຈັກຄືກັນ. ໂອ້ ສາທຸ ສາທຸ ມັນຊິເຂົ້າຊິປູ ມາແລ້ວແຕ່ງຂັນຫ້າຂໍຂຶ້ນ ເຮົາກໍເກົ່າໄປນີ້ນະ ອີກນະ ທາງໃດທາງໃດກໍຊິມາເບິດເນາະ. ຂອງເຂົານັ້ນນີ້ ຂອງງົວ ດີແຫຼະ ດີແຫຼະ 20 ພັນ ເບິດບໍ່ຄວາມຝັນນະ ບໍ່ພາມ ຝັນຄືນນີ້ ຝັນລົດຝັນລາ ຝັນເປັນປາຫຼາດຕ່າງ ຝັນເຫັນຊ້າງຄາບແກ້ວ ພິທູນເຂັມຂ້າແສນ ເພິ່ນເອົາມາຍໍຖວາຍໃຫ້ເຈົ້າຂອງເຮືອນຫຼັງປຸກໃໝ່. ໂອ້ ສາ ສາທຸ ຄັນຝັນແບບນີ້ເພິ່ນວ່າ ເຈົ້າຂອງເຮືອນເພິ່ນຊິລາບໄດ້ເງິນຄຳແກ້ວສູ່ປະການ ທີ່ຮັ່ງ ສາທຸ ອັນໃດກໍໄດ້ ໄຂ່ອັນໃດກໍມີ ຊິໄດ້ເປັນເສດຖີພຸ້ນລະ. ສາທຸລະ ຫົວເລີຍ ເນາະ ເບິດເທົ່ານັ້ນເນາະ. ເບິດແລ້ວກໍຊິແກ້ຄຳຫວັນ ບໍ່ພາມ ເຈົ້າສວຍສິບສິ່ງກໍບໍ່ຕົກ ເຈົ້າແລ່ນສິບແລ່ນກໍບໍ່ແຂງ ແລ່ນໄປພາມ ເຈົ້າຫ້າສິບຫ້າ ສິບພັນ ຊາວພັນກໍບໍ່ທໍ່ຄວາມຝັນເຈົ້າ ບໍ່ພາມ ຄວາມຝັນເຈົ້າດີ ດີ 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 ຍົກງາມ ຄ້ຳຄູນ ເອົາ ໃນນີ້ກໍແມ່ນວ່າ ພໍ່ພາມກໍບໍ່ມີຫຍັງມາຕົງນີ້ ຜູ້ຈະຊື້ໃນຜູ້ ກ້ອນຂີ້ເສົາ ປິດເອົາໄວ້ມັນນັ້ນ ກ້ອນເສົາເອົາບໍ່ ກ້ອນເສົາ ບໍ່ເອົາເລີຍ ບໍ່ເອົາ ບໍ່ເອົາ ມັນເສົາເນາະ ເອົາຖິ້ມ ບໍ່ເອົາ ບໍ່ຈົບ ເພາະເປັນເວນກຳໄປ ຖິ້ມໄປ ຖິ້ມໄປ ຖິ້ມໄປພຸ້ນ ແນວບໍ່ຈົບ ແນວບໍ່ດີໄປ ແນວບໍ່ຈົບບໍ່ດີ ບໍ່ເອົາ ບໍ່ເອົາ ບໍ່ຈົບ ຖິ້ມໄປເລີຍ ຖິ້ມແລ້ວ ຖິ້ມໄປເນາະ ອອກມາໄກພຸ້ນ ອັນນີ້ກ້ອນຮັ່ງ ກ້ອນມີ ກ້ອນກວ້າງ ກ້ອນຂວາງ ເງິນໄຫຼນອງ ທອງໄຫຼມາ ກ້ອນລ່ຳກ້ອນລວຍ ກ້ອນເງິນກ້ອນຄຳເນາະ ໄດ້ອັນນີ້ແລ້ວໄປຄ້າໄປລວຍ ແທງຫວຍກໍຖືກ ສາທຸ ສາທຸ ເອົາອັນນີ້ເນາະ ເອົາ ແນວຄຳແນວຄູນເອົາແລ້ວ ແນວຮັ່ງແນວມີເອົາແລ້ວວ່ານັ້ນ ບາດນີ້ໂຕທີສາມນີ້ ດີຮອບດ້ານ ທັງກະກຸ້ມຊຸ່ມເຢັນ ຢູ່ດີມີແຮງ ເຈັບບໍ່ໄດ້ໄຂ້ບໍ່ມີ ສາທຸ ທັງເງິນຄຳກໍຫຼັ່ງໄຫຼມາ ສາທຸ ມີໝົດທຸກຢ່າງຮອບດ້ານ ອັນນີ້ ທັງທຸກຫຼາຍ ອັນນີ້ແຫຼະແມ່ນໃຫ້ລູກຫຼານໄວ້ສູງໆເດີ ໂດຍ ໂດຍ ເຖິງປີໃໝ່ປີເຮືອນມາກໍໃຫ້ຮັບດອກໄມ້ບູຊາ ໂດຍ ນັບຖື ໂດຍ ໂດຍ ຂໍໃຫ້ຮັ່ງມີໃຫ້ກວ້າງໃຫ້ຂວາງ ໂດຍ ໂອ້ ໂອ້ ເມຍມັນມານັ້ນ ເມຍມັນມາ ແມ່ຕິວມານັ້ນ ເຮັດອະໄລຂຶ້ນ ແຕ່ງຂັນຫ້າຂອງຂຶ້ນຂອງເພິ່ນນີ້ບໍ່ ຫຼືວ່າໃດ ເອົາ ຂຶ້ນພ້ອມໂລດແລ້ວ ແຕ່ງຂັນຫ້າບໍ່ ຫຼືວ່າ ແຕ່ງຂັນຫ້າແລ້ວ ມີເງິນ ໃບສີບໍ່ມີ ໃຫ້ແມ່ໄປແຕ່ງ ໃຫ້ແມ່ແຕ່ງຂັນຫ້າມາເກາະຂຶ້ນ ຂຶ້ນ ຖ້າຂຶ້ນນຳກັນນີ້ແຫຼະ ຢູ່ກັບເຊົາແລ້ວເນາະ ບໍ່ໃຫ້ເຈັບໃຫ້ໄຂ້ແລ້ວວ່າ ຄ້ຳຄູນແລ້ວວ່າ ລ່ຳລວຍແລ້ວ ປີເກົ່າປີໃໝ່ແລ້ວ ໂຕໄດ້ແຕ່ງໃຫ້ມັນນັ້ນ ໄດ້ແຕ່ງ ເຮົານີ້ ມັນອອກໄປ ແຕ່ງຂັນຫ້າແລ້ວກໍໃຫ້ມັນຈັບຮັບເອົາຂັນນຳໂຕກໍມາຂໍຂຶ້ນນຳເພິ່ນ ຊັ້ນລະວ່າ ເອົາຊິໃຫ້ມັນແຕ່ງເອງ ແຕ່ງໄວ້ລູກກໍດີ. ຕອນນີ້ກຳລັງຂຶ້ນ ກຳລັງແຕ່ງພາຄອກພາຂວັນ ຕອນນີ້ກັບພີ່ນ້ອງເນາະ ຕອນນີ້ກໍໄດ້. ອັນນັ້ນໄປໂລດແຫຼະ ພໍດີໂລດແຫຼະ. ກໍມີຜູ້ເຖົ້າຜູ້ແກ່ເພິ່ນຂຶ້ນມາ ນ້ອງຕົງໂຮມຂຶ້ນມານຳກັນພີ່ນ້ອງເອີຍ. ມາເລີຍ ມານີ້ແລ້ວ ໃສ່ ຂໍເຊົ່ານຳເພິ່ນນີ້ແຫຼະ. ເຂົ້າມາຂໍຢູ່ນຳພໍ່ພາມນີ້. ເຂົາເຊົາແລ້ວ. ເອົາເວົ້າເລີຍເຈົ້ານະ. ເພິ່ນຢູ່ໃສບ້ານ? ເອົາກໍນີ້ແລ້ວ. ເຈົ້າຂອງເຮືອນນີ້ເອງນີ້ແຫຼະ. ເຈົ້າຂອງເຮືອນນີ້ແຫຼະ. ບ້ານເກົ່ານະ ບ້ານເກົ່າເມືອງຫຼັງເກົ່າ. ບ້ານນີ້ເອງ. ບ້ານນີ້ແຫຼະ. ດີແລ້ວເອີຍ. ຂໍຢູ່ຂໍເຊົານີ້ແຫຼະ. ມີແຮງ ຊິໄດ້ໃຊ້ໄດ້ສອຍແລ້ວລູກຫຼານບ້ານເນາະ. ຫຼານເຮົາແຫຼະ. ໃຊ່ແລ້ວ. ເປັນຜູ້ງານກໍໄດ້ໃຊ້ໄດ້ສອຍ. ເປັນຫຼານເຮົາແລ້ວບາດນີ້ນະ. ໄອ້ບ້ານ ເປັນເຈົ້າເຮືອນເຈົ້າຊານແລ້ວບາດນີ້. ຊານນີ້ແຫຼະ ນີ້ເພິ່ນຈົງຮັກຈຳເອົາແລ້ວນີ້. ແລ້ວບາດນີ້ ລູກເປັນຫຼານແລ້ວ. ເອີຍ ເຈົ້າເຮືອນເຈົ້າຊານແລ້ວບາດນີ້ນະ. ເຂົ້າມາພັກຜ່ອນ. ພຸ້ນແຫຼະບາດນີ້. ມາແລ້ວແມ່. ຜູ້ເຖົ້ານີ້ແຫຼະ. ນາງເກດເດ້ ພໍດົງພໍລາເປັນນາງ. ເບິ່ງແມ່ເກດ ຖືກແລ້ວບໍ່ເຂົາເຮັດນີ້? ຄັນບໍ່ເປັນແລ້ວບອກວ່າມັນບໍ່ໄດ້ຈິ້ມນີ້ ກັນແລ້ວຈິ້ມຄືນີ້ ຖືກແລ້ວບໍ່? ເດີ ເຫັນເບິດແລ້ວເດ້. ແມ່ນບໍ່? ແມ່ນແຫຼະ. ແນ່ ແມ່ນແຫຼະ. ບໍ່ເຫັນຮອດໄອ້ກ້າວເນາະ. ເດ້ ນີ້ນະ ນີ້ນະ ເຫັນແລ້ວໃດ ຫັ້ນເດ້. ຕອນນີ້ກຳລັງພັກຜ່ອນຢູ່ຕອນນີ້. ເຫັນແລ້ວເດ້ ເຫັນແລ້ວລະ. ກຳລັງພັກຜ່ອນຢູ່ ກຳລັງຜູກຄໍຕໍ່ແຂນຕອນນີ້ກັບພີ່ນ້ອງເອີຍ ທີ່ທາງເຮັດພີ່ນ້ອງເນາະ. ເອົາ ພວກເຮົາ ເອື້ອຍເບິດນ້ອງເບິດເຖົ້າເບິດແກ່ ຄືນມາເຮືອນເຖົ້າເກົ້າ ເພິ່ນຂຶ້ນເຮືອນໃໝ່ໃສ່ຫຍ້າເຕັມ ໃຫ້ເພິ່ນຢູ່ດີມີແຮງ ໃຫ້ປັກກຸ້ມຊຸ່ມເຢັນ ຂໍພະເປັນເຈົ້າເທພະພອນລົງມາເດີ ສູ່ຄອບສູ່ຄົວ ສູ່ເຮືອນສູ່ຊານ. ແລ້ວ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີໄດ້ ມີແຕ່ຄວາມປັກກຸ້ມຊຸ່ມເຢັນ ດິນດອນຂອງຂວັງເຮືອນຊານບ້ານບ່ອນ ຂໍໃຫ້ປັດເປົ່າຢ່າງດີເດີ ພະອົງເຈົ້າ ພະດີທີ່ຊົງ ແນວບໍ່ຈົບບໍ່ດີ ເອົາແຕ່ແນວຈົບແນວດີມາໃສ່ເຮືອນໃສ່ຊານ ມາໃສ່ຫົວໃສ່ຕີນໃສ່ຄອບໃສ່ຄົວເຂົາ ໃຫ້ຢູ່ດີມີແຮງ ເດຊະ ພາ ພະບິດາ ແລະ ພະບຸດ ເຊີນສະເດັດມາໄຫວ້ພະເຈົ້າ ຢ່າງດີສຸດ ໂອ້ ອ້າວ ແມ່ຈັບອັນນັ້ນຜູກແຂນລູກ ຈັບ ຈັບນະສາວ ແກ້ວ ເປັນແລ້ວສະອາດງາມຕາ ມີທັງພວງມາລາ ພູຜາດອກໄມ້ ມີທັງທຽນທູບໄຕ້ ສົ່ງກິ່ນຫອມຫວນ ມວນພະລານານາໝາກໄມ້ ຫາມາໄດ້ຕົກແຕ່ງແປງດີ ມີທັງໝາກສາລີ ໝາກເຟືອງ ໝາກໄຟ ໝາກກ້ວຍ ຢູ່ໃນຖ້ວຍນັ້ນມີໝາກແຕງໂມ ຢູ່ໃນໂອແມ່ນເຫຼົ້າໂທຫວານ ຕັກມາໃໝ່ໆ ມີຕົ້ມໄກ່ພ້ອມພຳຫວານຄາວ ມີແຕ່ວ່າເນາະ ມີຄົບ ຜູ້ເອົາອາເພິ່ນຫາມາໃສ່ ມີທັງໄຂ່ໄກ່ຕົ້ມໜ່ວຍປອດງາມໆ ມີນ້ຳຫວານ ນ້ຳຕານ ນ້ຳສົ້ມ ມີທັງເຂົ້າຕົ້ມ ອີຊົນແມ່ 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 ອາຫານຫຼາຍຢ່າງ ພາຂວັນພາງຕັ້ງຢູ່ໃຈກາງ ຜາຍຂາວວາງລຽນກັນຫຼາຍເສັ້ນ ບໍ່ລະເວັ້ນຮີດເກົ່າຂອງບູຮານ. ບັດນີ້ຊິໄດ້ມອບໃຫ້ທາງອາຈານໝໍພອນເພິ່ນມາສູດໃຫ້ ເພິ່ນເອີ້ນເອົາເກົ້າເອົາຂວັນຂອງລູກຂອງຫຼານ ມາກິນເຂົ້າຢູ່ໃນພາ ມາກິນປາຢູ່ໃນຖ້ວຍ ມີທັງກ້ວຍ ອ້ອຍ ນ້ຳຕານຫວານຄາວເຄັມຈືດ ສັບພະພືດພ້ອມມີມ່ວງສຸກຫວານ ເຕັມພາພານ ແລະ ພາໂຕກ ມີທັງໄກ່ຜູ້ໂອກຕົ້ມໃສ່ພາຂວັນ. ບາດນີ້ຊິໄດ້ເຊີນເກົ້າເຊີນຂວັນຂອງລູກຂອງຫຼານເນາະ ຂວັນຈະໄປປູກ ປູກເປັນຮາກ ປູກໝາກເປັນໃບ ກໍໃຫ້ມາສາວມື້ນີ້ວັນນີ້ ຂວັນລູກຫຼານໄປປູກຫົວສີໄຄຂຽວອ່ອນ ປູກມັນອ່ອນເປັນເຄືອ ກໍໃຫ້ມາສາວມື້ນີ້ວັນນີ້ ຂວັນໄປປູກໝາກເຂືອເປັນດອກ ຂວັນຈະໄປຢອກຫຼິ້ນນຳສັດໃຫຍ່ກາງດົງ ກໍໃຫ້ມາສາວມື້ນີ້ວັນນີ້ ຂວັນຈະລົງໄປເຂົ້າໃນໂກນແກມບາງ ກໍໃຫ້ມາສາວມື້ນີ້ວັນນີ້ ຂວັນຈະໄປຢູ່ຂ້າງນ້ຳນາງໄມ້ໝູ່ທະນີ ຂວັນຈະໄປຢູ່ຫຼີ່ໃນນັ້ນທີ່ຫ້ວຍຫ້ອງ ກໍໃຫ້ມາສາວມື້ນີ້ວັນນີ້ ຂວັນໄປຖືກບົວຄ້ອງພານໜ້າໃຫ້ຕ່າວມາ ຂວັນຈະເດີນໄປໜ້າເມືອງອາເມລິກາ ເມືອງຝຣັ່ງ ກໍໃຫ້ມາ ຂວັນຈະໄປນັ່ງໄຫ້ ໄຫ້ຕົ້ນຮົ່ມງາມ ບໍ່ໃຫ້ໄຫ້ໃຫ້ຮ້ອງເດີຂວັນເດີ ໃຫ້ເຂົ້າມາຢູ່ເຍົາຢູ່ເຮືອນລູກຫຼານເບິດທຸກຜູ້ທຸກຄົນ. ເຈົ້າຮັກເຈົ້າມັກເຈົ້າຄາຍ ໃຫ້ເຈົ້າຄືນມາໄດ້ທອງເປົ່າ ເຊີນເອົາຂວັນລູກເຕົ້າມາເຂົ້າສູ່ຄຽງເດທອນ ສາທຸ ມາແລ້ວ ມາແລ້ວ ມັນຕ້ອງມາໂຮມເບິດແລ້ວບາດນີ້ ເກົ້າເອີຍ ໄປແລ້ວ ໃສ່ແຂນກັບແຂນ ແຂນຍາວ ຄົນແຂນຍາວ ໂອ້ຍ ເອົາໂລດ ເຈົ້າໃຫ້ ເອົາໄປນີ້ ເອົາອອກ ເອົາອອກ ກະຕົ້ມໃສ່ໝາກຖົ່ວ ໂອ້ຍ ບາດນີ້ກໍພີ່ນ້ອງເນາະ ກໍຊິທາງວ່າກໍຊິຂໍພຽງຈົບຄລິບພຽງສ່ຳນີ້ ພໍ່ແມ່ພີ່ນ້ອງເນາະ ກໍສຳລັບຄລິບນີ້ກໍຝາກພີ່ຝາກນ້ອງ ຝາກກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງຈິດກຳລັງໃຈໃຫ້ທາງວ່າກໍຄລິບຕໍ່ໆໄປນີ້ເດີ ພໍ່ແມ່ພີ່ນ້ອງ. ຖ້າວ່າທາງວ່າກໍວ່າຜິດພາດປະການໃດ ຕ້ອງກາບຂໍໂທດ ແລະ ຂໍອະໄພນຳພີ່ນຳນ້ອງກັນເບິດກັນສູ່ຄູ່ສູ່ຄົນ ເບິດກັນສູ່ໝ່ອງສູ່ບ່ອນ ພໍ່ແມ່ພີ່ນ້ອງເນາະ. ກໍຈົ່ງຂໍຂອບບຸນ ແລະ ຂອບພະຄຸນທັງ FC ຫຼາຍໆທ່ານທີ່ໄດ້ເຂົ້າມາຮັບເບິ່ງຮັບຊົມ ແຕ່ຕົ້ນ ແລະ ຈົນຈົບ ບໍ່ຂ້າມໂຄສະນາ. ຂໍໃຫ້ເພິ່ນຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ລ່ຳໆລວຍໆກັນເບິດກັນສູ່ຄູ່ສູ່ຄົນ ເບິດກັນສູ່ໝ່ອງສູ່ບ່ອນ ພໍ່ແມ່ພີ່ນ້ອງເນາະ. ກ່ອນລາພີ່ລານ້ອງໄປ ສຸດທ້າຍນີ້ ກະທາງວ່າກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.